ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງ ໝູ່ເພື່ອນເບິດທຸກຄົນທຸກທ່ານ, ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼື ຕ່າງປະເທດ, ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ເຫັນຄລິບພີ່ນ້ອງ ຄລິບຂອງຕຸສິດເນາະ ທີ່ວ່າເພິ່ນໄດ້ເສຍລຸງໄປເນາະ ຫຼືວ່າອ້າຍເມຍນັ້ນເອງພີ່ນ້ອງເອີຍ. ເຫັນແລ້ວກໍດູໂຕນທາງເມຍເພິ່ນເນາະ ກໍຄືປ້າຂອງຕຸສິດພີ່ນ້ອງ. ລາວກໍນັ່ງໄຫ້ນັ່ງເຝົ້າໂລງສົບຜົວລາວເນາະ ເປັນແມ່ລູກອ່ອນພີ່ນ້ອງເອີຍເນາະ ຫຼືວ່າແມ່ສາວກຳລັງຕັ້ງທ້ອງ. ເບິ່ງໃນຕຸສິດກໍວ່າໃຫ້ກິນເຂົ້າກິນນ້ຳແດ່ເດີພີ່ນ້ອງເອີຍເນາະ. ລາວກໍຄິດຮອດພີ່ນ້ອງ ລາວກໍນັ່ງເຝົ້າ ເຂົ້ານ້ຳບໍ່ກິນເພິ່ນວ່າ ແຕ່ວ່າເປັນຫ່ວງລູກໃນທ້ອງຫັ້ນແຫຼະເນາະ ພີ່ນ້ອງເອີຍເນາະ. ເປັນຫ່ວງລູກໃນທ້ອງລາວ ຕຸສິດວ່າກິນເຂົ້າແດ່ເດີ ເພິ່ນວ່າ ພີ່ນ້ອງເອີຍເນາະ. ຕຸຄຳກໍໄດ້ເບິ່ງແລ້ວກໍໃຈບາບລາວເນາະພີ່ນ້ອງ. ຕໍ່ໄປບໍ່ຮູ້ລາວຊິຢູ່ຈັ່ງໃດພີ່ນ້ອງເອີຍເນາະ. ຖ້າວ່າຢູ່ບ້ານຢູ່ເຮືອນຜົວຫັ້ນກະຍັງຊິບໍ່ລືມເນາະ ເຄີຍຢູ່ນຳກັນພີ່ນ້ອງ. ຫັນໄປທາງໃດ ຫຼຽວຊ້າຍຫຼຽວຂວາກໍວັງເວງວາເວນະບາດນີ້ເນາະ ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າເປັນກຳລັງໃຈໃຫ້ ທຸກຄົນຕ້ອງເຈີເບິດຄືກັນເນາະ. ທາງຕຸສິດ ແລະ ທາງຄອບຄົວຂອງທາງຜົວນີ້ ເພິ່ນກໍວ່າບໍ່ປະບໍ່ຖິ້ມເນາະ ເພິ່ນກໍຊິເບິ່ງແຍງຢູ່ ເພິ່ນວ່າ ພີ່ນ້ອງເອີຍເນາະ. ຟັງຕຸສິດເວົ້າແຮງເປັນຕາຄ້ອຍ ພີ່ນ້ອງເອີຍເນາະ. ຟັງຕຸສິດເວົ້າແຮງເປັນຕາຄ້ອຍນຳ. ກ່ອນລາວຊິຈາກໄປເນຍ ຕຸສິດກໍພາໄປຫາໝົງຫາໝໍຫຼາຍໝ່ອງຫຼາຍບ່ອນເນາະ. ຕຸສິດກໍໄດ້ນັ່ງຄຸຍນັ່ງຖາມກັນ ຫຼືທາງລຸງລາວກໍໄດ້ເອີ່ຍອອກມາເນາະວ່າ ບໍ່ຂໍຫຍັງຫຼາຍເນາະ ຂໍໃຫ້ຢູ່ໄດ້ເຫັນໜ້າລູກ ຢ່າງທີ່ຄິດ ແລະ ປາດຖະໜາໄວ້ ລາວວ່າ ພີ່ນ້ອງເອີຍເນາະ. ຕຸສິດກະຖາມລາວວ່າ ຖ້າເພິ່ນໃຫ້ຂໍພອນໄດ້ໜຶ່ງຂໍ້ ຊິຂໍຫຍັງ? ກະຄືເວົ້າຄືເກົ່າ ພີ່ນ້ອງເອີຍ ຢາກເຫັນໜ້າລູກ ຢາກໃຫ້ລູກໃຫຍ່ກ່ອນເນາະ. 10 ຊິໄປ 20 ຊິໄປ ແຕ່ຄວາມເປັນຄວາມຕາຍມັນຫ້າມກັນບໍ່ໄດ້ ພີ່ນ້ອງເອີຍເນາະ. ເຊິ່ງເປັນໂລກຫົວໃຈນີ້ກໍເປັນໂລກຫົວໃຈຂອງໂລກຂອງຄົນລວຍ ເພິ່ນວ່າ ຕຸສິດວ່າເນາະ. ສາມາດປ່ຽນຫົວໃຈໄດ້ ແຕ່ກໍມັນແພງ ພີ່ນ້ອງເອີຍເນາະ. ຖ້າຜູ້ທີ່ເບິດເວນເບິດກຳເບິດບຸນວາສະໜາແລ້ວ ເຖິງຊິໄປປ່ຽນຜ່າຕັດປ່ຽນຫົວອົກຫົວໃຈກໍໄປຄືເກົ່າ ພີ່ນ້ອງເອີຍເນາະ. ເຖິງແມ້ວ່າຊິມີເງິນຊື້ຫົວໃຈໃໝ່ ເທື່ອໄປຜ່າຕົງຜ່າຕັດ ໝໍບໍ່ເກັ່ງກໍມີທາງມີແນວດອກເນາະ ພີ່ນ້ອງ. ແຕ່ວ່າບຸນເຮົາເບິດແລ້ວນະ ບໍ່ມີໃຜໜີຄວາມຕາຍໄດ້ດອກ ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າເປັນກຳລັງໃຈໃຫ້ພີ່ນ້ອງ. ດຽວຕຸຄຳຈະພາທຸກຄົນໄປເບິ່ງໄປຊົມນຳກັນເນາະ ຄລິບຕຸສິດເພິ່ນໄດ້ອັບເດດລົງວ່າເປັນຕາສົງສານສ່ຳໃດເນາະ. ຜູ້ໃດຢາກກິນທານໂມທະນາບຸນນຳລາວ ກິນທານ ເອີ້ນກິນທານ ຫຼືວ່າອີ່ຫຍັງພີ່ນ້ອງ ຮ່ວມງານສົບເນາະ. ເຫັນຕຸສິດເພິ່ນລົງກໍມີທາງອ້າຍ ຫຼືວ່າທາງຄົນໄທເຮົານີ້ໄດ້ຊ່ອຍຢູ່ໄດ໋ເນາະ ພາເງິນພາຄຳມາກິນທານນຳ ກໍດີໃຈນຳເພິ່ນພີ່ນ້ອງເອີຍເນາະ ທີ່ຍັງມີຜູ້ໃຫ້ກຳລັງໃຈເນາະ. ແຕ່ເຖິງວ່າຫັ້ນແຫຼະພີ່ນ້ອງເອີຍ ມັນກະບໍ່ພູມໃຈດອກເນາະ ເພາະວ່າມັນເປັນການສູນເສຍພີ່ນ້ອງ. ແຕ່ກໍຍັງດີ ເພາະວ່າເຮືອນຊານເພິ່ນກະຍັງບໍ່ມີເນາະ ຍັງຢູ່ກັບພໍ່ກັບແມ່ ມາສູ້ງານຢູ່ໄທກະເພື່ອຊິສ້າງຄອບຄົວຫັ້ນແຫຼະພີ່ນ້ອງເນາະ. ກໍມີແນວມາເປັນຈັ່ງຊີ້ພີ່ນ້ອງເນາະ. ມີແຕ່ວ່າຄືເກົ່າຄືເດີມ ຕຸຄຳກໍເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ. ໄປ ດຽວຕຸຄຳຈະພາໄປເບິ່ງບັນຍາກາດທີ່ຕຸສິດເພິ່ນໄດ້ເວົ້າເຖິງ ຫຼືເພິ່ນໄດ້ເອົາລົງວ່າເປັນຕາສົງສານສ່ຳໃດພີ່ນ້ອງເອີຍເນາະ. ໄປ ໄປເບິ່ງໄປຊົມກັນເລີຍ. ກິນເຂົ້າກິນນ້ຳໃສ່ນີ້ເດີ ແມ່ປຸ້ງເພິ່ນກໍໄດ້ ກິນເຂົ້າຢູ່ໄດ້ຫຼາຍ. ສະບາຍດີ ສະບາຍດີ ເນາະ ຜົວບໍ່ ນັ່ງເຝົ້າຢູ່ນີ້ເບິດຄືນເນາະ. ຕົ້ນແມ່ປຸ້ງນຳ ໂອ້ຍ ແລະ ລາວກໍຊິມາເກີດນຳຢູ່ໃນທ້ອງນີ້ບໍ່ຈັກແຫຼະ. ເລືອກພອນໄດ້ຂໍ້ໜຶ່ງ ເຈົ້າຢາກໄດ້ຫຍັງ ວ່າຖາມເພິ່ນຕອນຢູ່ເຮືອນຢູ່ບ້ານ ຢາກເຫັນໜ້າລູກສາກ່ອນ ເພິ່ນວ່າ. ບໍ່ມີຊ້ຳ ບໍ່ມີປາຕິຫານເກີດຂຶ້ນຊ້ຳ. ຕົວນີ້ປານນີ້ ແມ່ນນອນຢູ່ບໍ່ຄືນນີ້? ບໍ່ໄດ້ປານໃດ ນອນບໍ່ຊິແຈ້ງ ນອນບໍ່ຊິແຈ້ງ. ຂ້ອຍຊິໃຊ້ເຈົ້າເທື່ອດຽວນີ້ແຫຼະບໍ່ ເພິ່ນວ່າວານ. ເພິ່ນວ່າຂ້ອຍຊິໃຊ້ເຈົ້າເທື່ອດຽວນີ້ແຫຼະ ຂ້ອຍບໍ່ໃຊ້ຫຼາຍເທື່ອດອກ ເພິ່ນວ່າ. ຕອນໃຈຊິຂາດນະ ໃຫ້ໄປເອົາພັດລົມມາໃຫ້ ເພິ່ນໃຫ້ໄປເອົາພັດລົມມາໃຫ້. ທຳອິດວ່າຮ້ອນ ເພິ່ນວ່າຮ້ອນ ເພິ່ນວ່າ. ຂ້ອຍກໍເລີຍຖາມວ່າຮ້ອນໃນໃສ? ຂ້ອຍວ່າລົມມັນກໍມີ. ເພິ່ນກໍວ່າມັນຮ້ອນ ເພິ່ນວ່າເປີດໜ້າຕ່າງອອກໃຫ້ແດ່ ເພິ່ນວ່າ. ຍັງເວົ້າປົກກະຕິເນາະ. ກໍເປັນທາງຜູ້ເຖົ້າເຖົ້າແກ່ໃນໂຮມທາງບ້ານເພິ່ນ ນ້ອງມາງານມາໂຮມມາຄົບກັນ. ໂດຍ ເພິ່ນກໍໄດ້ຕັ້ງແຕ່ມື້ວານນີ້ ກໍບໍ່ປະບໍ່ຖິ້ມກັນ ພີ່ນ້ອງເອີຍເນາະ. ອີ່ຕົນອີ່ຫຼີກໍເມຍເພິ່ນນັ້ນແຫຼ້ວ ພີ່ນ້ອງເອີຍເນາະ. ເມຍເພິ່ນນັ້ນແຫຼະ ຍັງທ້ອງ ຍັງລູກຍັງຢູ່ໃນທ້ອງ ຍັງຮອດບໍ່ໄດ້ມາມືນຕາເບິ່ງໂລກ. ລາວວ່າ ຂ້ອຍຖາມລາວໄດ໋ພີ່ນ້ອງເນາະ ຖ້າກິນເຂົ້າກິນນ້ຳໃສ່ນີ້ເດີ ແມ່ປຸ້ມເພິ່ນກໍໄດ້. ກິນເຂົ້າທີ່ໄດ້ຫຼາຍ ສະບາຍດີ ສະບາຍດີ ເນາະ ເພາະວ່າບໍ່ນັ່ງເຝົ້າຢູ່ນີ້ເບິດຄືນເນາະ ຕົ້ນແມ່ປຸ້ມ ສະບາຍດີ ເນາະ ເພາະວ່າບໍ່ນັ່ງເຝົ້າຢູ່ນີ້ເບິດຄືນເນາະ ຕົ້ນແມ່ປຸ້ມນຳ ໂອ້ຍ ແລະ ລາວກໍຊິມາເກີດນຳຢູ່ໃນທ້ອງນີ້ບໍ່ຈັກແຫຼະ. ເລືອກພອນໄດ້ຂໍ້ໜຶ່ງ ເຈົ້າຢາກໄດ້ຫຍັງ ວ່າຖາມເພິ່ນຕອນຢູ່ເຮືອນຢູ່ບ້ານ ຢາກເຫັນໜ້າລູກສາກ່ອນ ເພິ່ນວ່າ. ບໍ່ມີຊ້ຳ ບໍ່ມີປາຕິຫານເກີດຂຶ້ນຊ້ຳ. ຕົວນີ້ປານນີ້ ແມ່ນນອນຢູ່ບໍ່ຄືນນີ້? ບໍ່ໄດ້ປານໃດ ນອນບໍ່ຊິແຈ້ງ ນອນບໍ່ຊິແຈ້ງ. ຂ້ອຍຊິໃຊ້ເຈົ້າເທື່ອດຽວນີ້ແຫຼະບໍ່ ເພິ່ນວ່າວານ. ເພິ່ນວ່າຂ້ອຍຊິໃຊ້ເຈົ້າເທື່ອດຽວນີ້ແຫຼະ ຂ້ອຍບໍ່ໃຊ້ຫຼາຍເທື່ອດອກ ເພິ່ນວ່າ. ຕອນໃຈຊິຂາດນະ ໃຫ້ໄປເອົາພັດລົມມາໃຫ້ ເພິ່ນໃຫ້ໄປເອົາພັດລົມມາໃຫ້. ທຳອິດວ່າຮ້ອນ ເພິ່ນວ່າຮ້ອນ ເພິ່ນວ່າ. ຂ້ອຍກໍເລີຍຖາມວ່າຮ້ອນໃນໃສ? ຂ້ອຍວ່າລົມມັນກໍມີ. ເພິ່ນກໍວ່າມັນຮ້ອນ ເພິ່ນວ່າເປີດໜ້າຕ່າງອອກໃຫ້ແດ່ ເພິ່ນວ່າ. ຍັງເວົ້າປົກກະຕິເນາະ. ໄດ້ກໍເອົາ ໄດ້ກໍລົ້ມລົງເລີຍ. ແລ້ວເພິ່ນກໍບອກວ່າຂ້ອຍຢາກລຸກນັ່ງ ເພິ່ນວ່າ. ວານນີ້ກໍເລີຍໂຈມເພິ່ນລຸກນັ່ງ ລຸກນັ່ງແລ້ວເພິ່ນກໍງືບໄປບາດດຽວ. ບໍ່ໄດ້ເຫັນໜ້າລູກຊ້ຳລຸງເອີຍເນາະ. ສູ້ອີກແດ່ກໍບໍ່ ເທວະດາກໍໄດ້ ເທວະດາກໍໃຫ້ພໍໄດ້ເຫັນໜ້າລູກແດ່ກ່ອນກໍບໍ່ ຢາກເຫັນໜ້າລູກເພິ່ນວ່າ. ໄດ້ເຫັນແຕ່ຕອນໄປສ່ອງໄປກວດເພິ່ນນັ້ນແຫຼະ ແບບ ແບບປ້າເພັດກໍສ່ອງໃຫ້ເຫັນໜ້າເພິ່ນຢູ່ເນາະ. ຫາກໄດ້ເຫັນແຕ່ໃນອັນກ້ອງໂທລະທັດນັ້ນແຫຼະພີ່ນ້ອງ ກ້ອງສ່ອງນັ້ນແຫຼະ. ນີ້ແຫຼະ ຮີບເມມກໍເອົາໂຕລາຄາຖືກ ຖືກທີ່ສຸດນີ້ແຫຼະພີ່ນ້ອງເອີຍ ເພາະວ່າບໍ່ມີເງິນ. ອັນນີ້ກໍຍັງເປັນໜີ້ເພິ່ນຢູ່ນີ້ ຍັງບໍ່ໄດ້ຈ່າຍເພິ່ນ ຖືວ່າເອົາມາກ່ອນ ນີ້ກໍໄດ້ ແລ້ວງານຈັ່ງຊິເກັບເງິນເກັບຄຳ ເຖິງຄ່າປະກັນໄພແມ່ນຫຍັງນັ້ນແຫຼະໃຫ້ເພິ່ນ ແຕ່ວ່າເພິ່ນໃຫ້ເອົາມາກ່ອນນີ້ກໍໄດ້. ເຮັດແນວໃດ ຄິດວ່າຊິຢູ່ພີ້ບໍ່ ບັດແລ້ວນີ້ ຊິຢູ່ພີ້ຕໍ່ບໍ່ ຫຼືວ່າແນວໃດ? ວ່າຊິເມືອບ້ານກ່ອນພັກຜ່ອນບໍ່? ວ່າຊິເມືອບ້ານກ່ອນ. ເຂົາເວົ້າຢູ່ເລີຍ ໃຫ້ລາວຢູ່ພີ້ ລາວກໍຢູ່ບໍ່ໄດ້ແລ້ວ ລາວກໍ ຜົວລາວບໍ່ຢູ່ ຄິດຮອດຜົວແລ້ວ ຍ່າງໄປຍ່າງມາກໍເຫັນໜ້າກັນຢູ່ເນາະ. ແມ່ນແຫຼະ ນອນນັ້ນແຫຼະ ມັນຊິນອນບໍ່ໄດ້ ຍາມນອນນັ້ນແຫຼະ ມັນຄິດຮອດ. ສິດທິພິເສດສຳລັບລູກຄ້າໃໝ່ ຊັອບຄັ້ງແລກທີ່ຊ້ອບປີ້ ມັນຄິດຮອດ ຫຼືວ່າຢາກເມືອ ລົງເມືອອັນ ເມືອນີ້ ເມືອຢູ່ບ້ານໃຫ້ກ່ອນກໍໄດ້ ຫຼືວ່າແມ່ນະມາເອົາໄດ້ເນາະ. ແມ່ ໃສ່ລູກໃສ່ປ້າເດ້ ໃສ່ປ້າເດ້ມື້ນີ້ ກ່ອນເອົາປ້ານະແມ່ ກ່ອນເອົາປ້ານະແມ່ ອັນນັ້ນແມ່ ມື້ນີ້ກໍໃຫ້ລູກ ລຸງເດ້ລູກ ແງດໄປສະຫວັນແລ້ວ. ເອົ້າ ຖືກຫົວເຂົ່າພໍ່ແລ້ວນີ້. ເອີຍ ນີ້ ໄຫ້ ພໍ່ໄຫ້ເດ້ ຄຸກໃສ່ຫົວເຂົ່າພໍ່. ແມ່ໄດ້ມາຮອດໃສແລ້ວແມ່ເຈົ້າ? ກຳລັງຂຶ້ນມາ ຍັງບໍ່ທັນຮອດດົງຫີນຊ້ຳ. ແມ່ຜູ້ຂ້າກໍຂຸດມາແລ້ວ ຜູ້ຂ້າ ເພິ່ນນີ້ແລ້ວ ກໍບໍ່ໄດ້ປະໄດ້ຖິ້ມດອກ ໄດ້ລູກໄດ້ເຕົ້າກໍໄດ້ເບິ່ງໄດ້ຊ່ອຍເພິ່ນ ບໍ່ໄດ້ປະໄດ້ຖິ້ມ. ຂ້ອຍກໍບອກ ຄືມູນມັງຂອງແມ່ເຖົ້າ ເວົ້າງ່າຍຊະ ຂອງເມຍຂ້ອຍ ຂອງຜົວເຈົ້ານີ້ ມີໜ້ອຍມີຫຼາຍກະຊິໄດ້ແບ່ງກັນ ຊິເກັບໄວ້ໃຫ້ລູກລາວນີ້ພີ່ນ້ອງ ເກັບໄວ້ໃຫ້ລູກລາວໃນທ້ອງເດ້. ໜ້ອຍຫຼາຍກະຊິເອົາໄວ້ໃຫ້ ບໍ່ໃຫ້ໃຜເອົາເດ້. ສ່ວນຂອງລູກລາວ ສ່ວນຂອງລາວຫັ້ນນະ ເຮົາກໍເກັບໄວ້ໃຫ້ລູກລາວ ກໍຊະ 10 20 ປີກະ ບັດລູກລາວໃຫຍ່ແລ້ວກໍບອກ ທີ່ໂທຫາ ໃຫ້ມາເບິ່ງເດີ ວ່າມີນາສີ່ໄຮ່ກໍແບ່ງກັນຄົນລະໄຮ່ຊີ້ນະ. ບໍ່ໃຫ້ອັນນັ້ນເນາະ ບໍ່ໃຫ້ຄິດວ່າ ບໍ່ໃຫ້ຄິດຫຼາຍ ບໍ່ໃຫ້ຄິດຫຼາຍ ບໍ່ປະບໍ່ຖິ້ມດອກ. ແຫຼະ ລາວກໍຖືອາຍຸມາສ່ຳນີ້ວ່າຊັ້ນຊະ. ເປັນຫ່ວງ ເປັນຫ່ວງເມຍນະ. ເຮົາກະ ໝໍເພິ່ນກໍໃຫ້ທຳໃຈແຫຼະ ຕັ້ງແຕ່ມາພຸ້ນເນາະ 2 ເດືອນ ຕັ້ງແຕ່ເມຍນີ້ ລາວຮູ້ແຕ່ທຳອິດພຸ້ນແຫຼະ ເມຍກໍໄດ້ ເມຍລາວນະ ໝໍບອກຕັ້ງແຕ່ຢູ່ໄທພຸ້ນວ່າປົວບໍ່ໄດ້. ຕັ້ງແຕ່ໝໍໄທພຸ້ນບອກລາວນະ ແຕ່ວ່າມາຈັ່ງໃຫ້ເພິ່ນ ຈັ່ງໃຫ້ມາບ້ານນັ້ນ. ລາວເມື່ອຍຕັ້ງແຕ່ລາວມາວະ ຕັ້ງແຕ່ລາວມາພຸ້ນ ແຕ່ໄປຮັບເອົາລາວພຸ້ນເນາະ ຍ່າງຂຶ້ນລົດກໍຄືໃຈຢາກຂາດນີ້ແຫຼະລາວວ່າ. ໂລກຫົວໃຈເລີຍວະ ຫົວໃຈລາວມັນ ຖ້າໄປແທກເບິ່ງນະ ມັນຢາກເບິດເລີຍນະ ຫົວໃຈນະ. ແນວອື່ນບໍ່ໄດ້ເປັນຫຍັງດອກ ໃຫ້ກຳລັງໃຈ. ມີຜູ້ໃຫຍ່ຝາກເງິນມາໃຫ້ນຳເດີ ຜູ້ໃຫຍ່ຢູ່ຝັ່ງໄທເດີ. ໂດຍ ເພິ່ນຝາກມາໃຫ້ 3000 ເດີ ຝາກມາໃຫ້ 3000 ບາດເດີ ແລ້ວຊິອັນນ່າ ເອົາມາໃຫ້ເຈົ້າ. ມີແຕ່ຂອບບຸນຂອບຄຸນເພິ່ນນັ້ນແຫຼະເນາະ ຂອບໃຈເພິ່ນແດ່ເດີ ແມ່ປຸ້ງເດີ ຂອບໃຈອ້າຍ ເອີ້ນເພິ່ນອ້າຍກໍໄດ້ ເພິ່ນບໍ່ຢາກອອກຊື່ ອວຍພອນເພິ່ນກໍໄດ້ ຂອບໃຈເພິ່ນ ຍົກມືຂຶ້ນ. ຂອບໃຈອ້າຍຫຼາຍເດີທີ່ຊ່ອຍ ຂໍໃຫ້ອ້າຍ ໄດ້ກັບຄືນໄປຮ້ອຍ ຂໍໃຫ້ອ້າຍໄດ້ກັບຄືນຮ້ອຍເທົ່າພັນເທົ່າ ຂໍໃຫ້ອ້າຍມີສຸຂະພາບຮ່າງກາຍແຂງແຮງ. ເດີລຸງແອດເອີຍ ອັນຜູ້ໃຫຍ່ເດີ ຢູ່ທາງຝັ່ງໄທພຸ້ນເດີ ເພິ່ນຝາກມາກິນທານນຳເດີ 3000 ບາດເດີ. ອ້າວ ບໍ່ຕ້ອງຫ່ວງຫຍັງເນາະ ໄປເກີດບ່ອນສະໜຸກສຸກສະບາຍພຸ້ນແລ້ວ ບ່ອນບໍ່ເຈັບບໍ່ປວດ ວ່າຊັ້ນຊະ. ເປັນ ໄດ້ຮູ້ໄດ້ບັດນີ້ ໃຫ້ເຂົ້າເຈັບ ເຈັບເປັນ ບໍ່ເຈັບບໍ່ປວດແລ້ວບັດນີ້ ຖືອາຍຸມາຫຼາຍໆແດ່ບັດນີ້ເນາະ. ເພິ່ນຊ່ອຍມາເດີ ເພິ່ນກໍບໍ່ໄດ້ປະໄດ້ຖິ້ມເດ້. ຜູ້ໃຫຍ່ທາງຝັ່ງໄທພຸ້ນແຫຼະ ໃຫ້ບຸນຄ້ຳບຸນຊູເພິ່ນເດີ ໃຫ້ເພິ່ນລ່ຳລວຍກວ່າເກົ່າເດ້ ເພິ່ນຫາເງິນຫາຄຳໄດ້ຫຼາຍກວ່າເກົ່າ ເພິ່ນໄດ້ຮ້ອຍລ້ານພັນລ້ານພຸ້ນແຫຼະ ເພິ່ນຜູ້ໃຈບຸນກໍໄດ້ ເປັນເງິນລາວເຮົາກໍປະມານເກືອບ 2 ລ້ານພຸ້ນແຫຼະ ນີ້ຮອດ 2 ລ້ານ ເພິ່ນຝາກມາຊ່ອຍຫັ້ນເດ້. ເອົາ ໄປຕະຫຼາດກ່ອນເດີບາດນີ້ເດີ. ຢ່າລືມໝາກ ເດີ ໝາກ ໝາກພູໝາກຂ້ຽວບໍ່? ມາໃສ່ໝາກກີບ ເອົາມາໄວ້ໃສ່ອັນນີ້ບໍ່? ນີ້ແຫຼະ ກີບຈະພູ ອໍ ໝາກເດີ ຢ່າລືມເດີ. ໄປ ເອົາຕົວໝາກເບັ້ນມາເດີ ຢ່າເອົານຳໝາກແຫ້ງ. ໂດຍ ໂດຍ ຢ່າງນີ້ແລ້ວ ພູກັບພູ ກິນເຂົ້າກິນນ້ຳເດີ ປູ້ເດີ ມັນເພື່ອລູກຢູ່ໃນທ້ອງຜູ້ໃດ ຜູ້ໄປກໍໄປ ເຮັດແນວໃດຜູ້ຢູ່ເຮົາກໍຕັ້ງອົກຕັ້ງໃຈຫັ້ນແຫຼະເອີຍ. ມັນຫຼີກບໍ່ໄດ້ເນາະແມ່ເນາະ ຫຼີກບໍ່ໄດ້. ໂອ້ຍ ເຮົາຟັງນຳກັນກໍບໍ່ຈັກມື້ ຈັກມື້ເນາະ ຫຼີກບໍ່ໄດ້ ຄືເວົ້ານຳກັນນັ້ນແຫຼະ. ຄືເວົ້ານຳນັ້ນແຫຼະ ໃຄຢູ່ ລາວກະຖືວ່າລາວສັ່ງລາເມຍລາວຄັ້ງສຸດທ້າຍເດ້ອັນນີ້ ເພາະວ່າເມຍລາວເຫັນເນາະ ເມຍລາວກໍເວົ້າກັບເມຍຄັ້ງແນ່ວ່າ ບໍ່ໄດ້ ຈະໄດ້ຂໍກ່ອນແມ່ ລາວຂໍເຫັນໜ້າເຫັນຕາລູກ ແລະລາວຂໍວ່າ ຄັນວ່າມີພອນຂໍ້ໜຶ່ງນະ ຂໍຢາກເຫັນໜ້າລູກກ່ອນ ລາວວ່າ ຢາກເຫັນໜ້າກ່ອນ ຈັກໃຫ້ລູກໃຫຍ່ກ່ອນກໍໄດ້ ລາວວ່າ ລາວກໍ ຄືວ່າລາວກໍສູ້ມາ. ໂອເຄ ພີ່ນ້ອງເອີຍ ຕັດພາບມາກະຍັງຢູ່ກັບຕູ້ຄຳຄືເກົ່າເນາະ. ເປັນຈັ່ງໃດພີ່ນ້ອງ ໄດ້ເບິ່ງໄດ້ຊົມຄລິບທີ່ເຮົາໄດ້ເອົາລົງອັບເດດກັນເບິ່ງແລ້ວ ເປັນໜ້າສົງສານບໍ່ພີ່ນ້ອງ? ໜ້າສົງສານລາວເນາະ. ນອນເຝົ້າໂລງສົບຜົວຕັ້ງແຕ່ເພິ່ນໄດ້ຂາດໃຈເນາະ. ເພິ່ນຜົວເມຍກັນແຮ່ງຄ້ອຍແຮ່ງຮູ້ດີແຫຼະພີ່ນ້ອງເອີຍເນາະ ຄຸຍກັນຄືຕຸສິດວ່າຫັ້ນແຫຼະ ຄຸຍກັນ ໂອ້ ໃຊ້ເປີດພັດລົມ ໃຊ້ນັ້ນນີ້ ຜົວລາວໃຊ້ເນາະ ຜົວລາວຍັງວ່າ ເອີ ຂ້ອຍຊິໃຊ້ເຈົ້າເທື່ອດຽວນີ້ແຫຼະ ລາວວ່າເນາະ ຕາມທີ່ຕຸສິດໄດ້ຖາມທາງເອື້ອຍເພິ່ນເນາະ ເວົ້າແຮ່ງເປັນຕາຄ້ອຍພີ່ນ້ອງເອີຍ. ເອົາ ກະປະມານນີ້ເນາະ ຄລິບນີ້ຕຸຄຳກໍຝາກໄວ້ສ່ຳນີ້ ຕຸຄຳກໍຄືຊິໄດ້ຂໍຕົວຈົບອຳລາພາຈາກພໍ່ແມ່ພີ່ນ້ອງໄປ. ກ່ອນອື່ນຂໍຂອບຄຸນຂອບຄຸນຫຼາຍໆເດີເນາະ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ກົດຕິດຕາມພີ່ນ້ອງເອີຍ ຂອບຄຸນຂອບຄຸນຫຼາຍໆ. ສຳລັບຄລິບນີ້ເນາະ ຕຸຄຳກະຊິໄດ້ຂໍຕົວກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ.